ອອງກັບພານີ້ແຫຼະທຸກຄົນ. ໂອ້ ກັບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບີສູ່ຄູ່ສູ່ຄົນເດີ. ເຮົາຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມໃຫ້ກຳລັງໃຈແກ່ບ່າວເຕີມຄົນດອຍນະທຸກຄົນນະ. ກະສຳລັບ EP ນີ້ກໍຈະເປັນ EP ທີ່ເຮົາ ແລະ ເມຍ ແລະ ແມ່ ໄປເກັບໝາກແຕງນະທຸກຄົນ. ຢາກໄປຕ້ອນນ້ອງສາວ ຫຼືວ່າເອື້ອຍນະ ທີ່ເອົາຜົວແລ້ວ. ເຮົາຢາກໄປເກັບໝາກແຕງ ແລະ ໄປຕ້ອນເຂົາເຈົ້າຕາມປະເພນີຂອງຊົນເຜົ່າກະໂດເຮົານະທຸກຄົນ. ເອົາ ໄປເບິ່ງນຳກັນ ສວນເຂົາຈະເປັນແນວໃດ ໝາກແຕງດົກຫຼືບໍ່ນະ. ອັນນີ້ກໍຈະເປັນກະພ້າເດ້ ເກັບແລະໃສ່ກະພ້ານີ້ແຫຼະທຸກຄົນ. ແລະ ອັນນັ້ນອອງມາແຕ່ໄຮ່ໄດ໋ ໄຮ່ຂອງເຮົາກໍຢູ່ພຸ້ນນະທຸກຄົນ ເນາະ ລົງລຸ່ມຫັ້ນ. ແຕ່ນີ້ໄປຫາສວນນີ້ໜ້າຈະເຖິງກິໂລໄດ໋ ເຖິງຈະຮອດສວນນະ ໄປເກັບ. ມື້ນີ້ກະບັນຍາກາດກະປະມານ 5 ໂມງເດ້ທຸກຄົນ 5 ໂມງ ຫຼືວ່າ 6 ໂມງ ຍ່າງປະມານນັ້ນແຫຼະທຸກຄົນ. ສາມຄົນເຮົາໄປເກັບໄດ໋. ກະມັນມືດໆແດ່ນະທຸກຄົນ. ໂອເຄ ບັນຍາກາດກະ ທ້ອງຟ້າກະຮົ່ມດີນະ. ນີ້ຈະເປັນເມຍຂອງບ່າວເຕີມໄດ໋. ເພິ່ນໄປເກັບໝາກແຕງໄດ໋ເອີຍ. ນີ້ມາ ເດີນໃກ້ເນາະ ຂຶ້ນໄປຢູ່ຫຼັງໄອ້ແທນ. ຮະ ເຮົາໄປເກັບໝາກແຕງ ແລະ ອັນ ໄປຕ້ອນນ້ອງສາວເອື້ອຍ ຜູ້ທີ່ເອົາຜົວແລ້ວນະທຸກຄົນເອີຍ. ມັນເປັນປະເພນີອັນສວຍງາມຂອງເຮົາ ຂອງອັນຊົນເຜົ່າເຮົານີ້ແຫຼະ. ໂອ້ໂຫ ໄຮ່ກະແມ່ນຢູ່ລຸ່ມພຸ້ນນະ. ແລ້ວກໍຈະເປັນສວນກາເຟ ແຕ່ວ່າມັນບໍ່ຄ່ອຍດີປານໃດນະທຸກຄົນ. ເປົ້າໝາຍກໍຄືເຮົາຢາກອັນ ຢູ່ໃນອັນນີ້ເຮົາກະປູກເຂົ້າທຸກຄົນ. ເສັ້ນທາງກະໄປຕາມຫ້ວຍອັນນີ້ແຫຼະທຸກຄົນ. ມັນຍາກໆແດ່ເດ້. ຈອມ ນີ້ມາ ກໍມາວັນທິດນີ້ຕິ. ໂອ້ ກິນວັນຈັນເອົາຫຼືບໍ່? ວັນຈັນຮອກບໍ່? ດຽວນີ້ກໍອັນໃກ້ຈະຮອດແລ້ວທຸກຄົນ. ໂອ້ໂຫ ໄມ້ພຸງນີ້ຫຼາຍອີ່ຫຼີເດ້. ໄມ້ພຸງນີ້ເຮົາສາມາດອັນຜະລິດກະພ້ານີ້ແຫຼະທຸກຄົນ. ນີ້ເດ້ ໄມ້ພຸງ. ອັນນີ້ກໍຈະເປັນໄມ້ພຸງຂອງເຮົາເດ້ ທີ່ພໍ່ປູກໄວ້ ກະຫຼາຍປີຫຼາຍຟ້າແລ້ວທຸກຄົນນະ. ພໍ່ປູກໄວ້ກໍສາມາດເຮັດໃຊ້ງານນະ ບໍ່ວ່າຈະເປັນຜ້າປູເຮັດເຮືອນ ຫຼືອັນນັ້ນ ຜະລິດກະພ້າ ກະເຈາະ ອີ່ຫຍັງຕ່າງໆ ກະເຮັດໄດ້ນະທຸກຄົນ. ອັນນີ້ເປັນສວນຂອງເຮົາ ຈະເປັນສວນທີ່ເຮົາປູກໝາກນັດນະ. ນີ້ຈະເປັນໝາກນັດນະ. ເຮືອນຂອງເຮົາກໍແມ່ນຢູ່ທາງພຸ້ນ. ຕາເວັນກະຮອດຂັ້ນຕອນມັນເຫຼືອງໆແລ້ວ ມັນໃກ້ຈະຕົກ ມັນໃກ້ຈະຕົກດິນແລ້ວທຸກຄົນ. ໂອເຄທຸກຄົນ ດຽວນີ້ເຮົາກໍຮອດສວນຮອດໄຮ່ໄດ໋ ເຮົາກຽມຢາກເກັບໝາກແຕງນະທຸກຄົນ ໃຫ້ມັນເຕັມກະພ້ານະ. ອັນນີ້ກໍຈະເປັນຂອງເຮົາ ອັນນີ້ກໍຈະເປັນຂອງອີ່ແມ່ ພຸ້ນກໍຈະເປັນຂອງເມຍ ແລະເຮົາກໍຈະເກັບ ອັນນີ້ຕາມສວນເຮົານະ ຈະມີສາລີ ຈະມີໝາກນັດ ໝາກແຕງນະທຸກຄົນ. ນີ້ທຸກຄົນ ອັນນີ້ໝາກແຕງ ອັນໂຕມັນແກ່ແລ້ວໄດ໋ນີ້ ມັນໝາກເປັນເຫຼືອງໆແບບນີ້ແຫຼະທຸກຄົນນີ້. ໂອ້ໂຫ ນີ້ນະ ອ່ອງກະພ້ານີ້ແຫຼະທຸກຄົນ ໃສ່ໝາກແຕງໄດ໋. ອັນນີ້ເປັນວິຖີຊີວິດຂອງເຮົານີ້ ເໝາະເນາະທຸກຄົນເນາະ. ໂອ້ ໝາກແຕງກໍຄືຊິຫຼາຍໄດ໋. ໃສ່ ເອົາມາ ບັງ ຊິຈັບພາບກ່ອນ ຊິເກັບໝາກແຕງກິນນະທຸກຄົນ. ໝາກແຕງກະ ເຄືອໝາກແຕງມັນຫຼາຍອີ່ຫຼີໄດ໋. ເບິ່ງ ເຮົາຊິກິນໂຕມັນນ້ອຍນີ້ນະທຸກຄົນນະ. ນີ້ ເອົາກິນ ຈ້ຳແຈ່ວກິນໄດ້ ນີ້. ໂອ້ໂຫ ໝາກແຕງນີ້ຫຼາຍອີ່ຫຼີເວີຍ. ນີ້ທຸກຄົນ ໂອ້ ດົກເວີຍ. ນີ້ ໃບຂອງມັນ ເຄືອຂອງມັນກະດົກອີ່ຫຼີໄດ໋. ອັນນີ້ກໍຈະເປັນອັນໄຮ່ໂຕເຮົາ ອັນເຮົາເຮັດຕອນນັ້ນນະ. ນີ້ ເບິ່ງ ກິນໝາກແຕງກ່ອນ ຈ້ຳແຈ່ວກ່ອນ. ອີ່ແມ່ກັບເມຍກໍຊອກຫາໝາກແຕງ. ອີ່ແມ່ເກັບແລ້ວຫັ້ນ ຖອກແສ່ນີ້. ໂອ້ ໂອ້ໂຫ ໃກ້ຊິເຕັມແລ້ວເດ້. ໂອ້ຍ ຮ້ອນນະ ຮ້ອນທ້ອງຮ້ອນຕັບເລີຍທຸກຄົນ ກິນນະ ໝາກແຕງນະ ໄດ້ຈ້ຳເຜັດນະ. ອັນນີ້ຈະເປັນໝາກຫຸ່ງ ໝາກຫຸ່ງແບບຊົນເຜົ່າຂອງເຮົາ ຈະເປັນເມັດຄ້າຍໆກັບລະເບີດໄດ໋ ມັນເປັນເມັດສ່ຳນີ້. ເກັບໂລດ ເລືອກ ແກະລະ ໂອ້ໂຫ ເອົາ. ເຈັບທ້ອງທຸກຄົນເອີຍ ເກັບໝາກແຕງບໍ່ໄດ້ ກິນແຈ່ວ ອັນນັ້ນ ກິນໝາກແຕງ ແລະ ອັນຈ້ຳແຈ່ວມັນຫຼາຍໂພດ ກໍເລີຍດຽວນີ້ຫັ້ນ ຮ້ອນຕັບຮ້ອນທ້ອງ ເຮັດຫຍັງບໍ່ໄດ້ເລີຍ ບໍ່ຮູ້ວ່າເຮົາຊິອັນອອງ ຫຼືວ່າເຮົາເປ້ອັນໝາກແຕງ ເອົາເມືອເຮືອນຈັກໄດ້ຈັກບໍ່ນະທຸກຄົນ. ດຽວນີ້ອັນແມ່ກັບອັນເມຍຂອງເຮົາເກັບໝາກແຕງກໍໃກ້ຢາກຈະເຕັມກະພ້າແລ້ວ. ແຕ່ວ່າເຮົາເກັບໃນມື້ນີ້ ເຮົາກໍຈະເລືອກກັນໂຕກະດີແບບວ່າກາງໆແດ່ ແບບວ່າໂຕໃດເຮົາບໍ່ສາມາດທີ່ຈະເອົາໄວ້ເປັນແນວຂອງມັນ ຢາກປູກປີໜ້າ ຫຼືວ່າຢາກປູກຕໍ່ ກະເຮົາຈະເກັບເອົາຫັ້ນນະ. ເຕັມແລ້ວບໍ່? ເຕັມ ເປັນ ເປັນ ຖືວ່າເຕັມແລ້ວນະທຸກຄົນ. ເລີ່ມແຕ່ໄປໄກ. ໂອ້ໂຫ ຕະແມ່ນສາຍທັນ ໄດ້ ຫັກສາລີກ່ອນ. ຫັກສາລີໂຕມັນອັນອ່ອນໆ ແລະ ອັນເມື່ອຈີ່ຢູ່ເຮືອນນະທຸກຄົນ ກິນນະ. ເຮົາເບິ່ງໂຕເປືອກຂອງມັນນີ້ ໂຕມັນຂຽວໆນີ້ມັນອ່ອນ ຍັງບໍ່ທັນແກ່ ເຮົາກິນກະແຊບນະ. ແຕ່ວ່າໂຕມັນເຫຼືອງນີ້ກະ ມັນແກ່ແລ້ວ ເຮົາກິນບໍ່ໄດ້ນະ. ເມື່ອຍຫຼາຍ ບໍ່ສາມາດກັບແລ້ວ ມັນເຈັບທ້ອງທຸກຄົນ. ດຽວນີ້ເຮົາກະເກັບໝາກແຕງກະປະມານນີ້ແຫຼະທຸກຄົນນີ້ ບໍ່ເຕັມຂອງເຮົານະ. ໂອ້ຍ ເຈັບທ້ອງແດ່. ດຽວນີ້ເຮົາກະຢາກກັບເດີ ກັບແລ້ວທຸກຄົນເອີຍ ສາມຄົນຂອງອີ່ແມ່ເອີຍ. ເອົາ ກັບກ່ອນ. ໂອເຄ ໄດ້ແລ້ວ ສາມຄົນເຮົາ. ເຕີມເຕັມ. ໂອ້ຍ ເມື່ອຍຫຼາຍແທ້ ໂຕແຕະໂດນລອງ. ເອົາ ທຸກຄົນ ດຽວນີ້ເຮົາກະກຳລັງຮອດກັບແຕ່ໄຮ່ເນາະທຸກຄົນ ກັບແຕ່ເກັບໝາກແຕງເນາະທຸກຄົນ. ກະສຳລັບຄລິບນີ້ກະເຮົາຢາກອັນອັບເດດໃຫ້ທຸກຄົນກະໄດ້ເບິ່ງໄຮ່ສວນຂອງເຮົາທີ່ເຮົາໄດ້ປູກໝາກແຕງນະ ກະປະມານນີ້ແຫຼະ. ເຮົາເກັບ ເຮົາກະຢາກໄປຕ້ອນນ້ອງ ຕ້ອນເອື້ອຍທີ່ເຂົາເຈົ້າເອົາຜົວແລ້ວ ຕາມປະເພນີອັນສວຍງາມຂອງເຮົານະ. ໂອເຄ ມີແຕ່ສ່ຳນີ້ແຫຼະທຸກຄົນ ໄວ້ເຈີ EP ຕໍ່ໄປກ່ອນ. ບາຍບາຍ.